ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ວັນເກີດປະທານໄກສອນ ພົມວິຫານ ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເປັນວັນທີ່ມີຄວາມໝາຍ, ຄວາມສຳຄັນທາງດ້ານປະຫວັດສາດຂອງຊາດລາວເຮົາ. ເຊິ່ງກ່ອນໜ້ານີ້ 50 ປີ ສປປ ລາວ ເປັນປະເທດໜຶ່ງທີ່ຕົກເປັນຫົວເມືອງຂຶ້ນຂອງພວກຈັກກະພັດຕ່າງດ້າວ ທັງແບບເກົ່າ ແລະ ແບບໃໝ່. ປະຊາຊົນລາວບັນດາເຜົ່າສູນເສຍອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດ ແລະ ຖືກກົດຂີ່ຂູດຮີດຢ່າງໜັກໜ່ວງ. ແຕ່ດ້ວຍນ້ຳໃຈຮັກຊາດອັນດຸດດື່ມ ແລະ ຄຽດແຄ້ນຕໍ່ສັດຕູຜູ້ຮຸກຮານ, ປະຊາຊົນລາວບັນດາເຜົ່າຈຶ່ງສາມັກຄີກັນລຸກຮືຂຶ້ນຕໍ່ສູ້ຢ່າງພິລາດອາດຫານ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຮັດໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວໄດ້ຮັບໄຊຊະນະເປັນກ້າວໆ, ຈົນສາມາດປົດປ່ອຍປະເທດຊາດຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ເພື່ອສືບຕໍ່ພາລະກິດດັ່ງກ່າວນັ້ນ, ຫ້ອງວ່າການກະຊວງພວກເຮົາໄດ້ສຸມໃສ່ປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກຫ້ອງວ່າການກະຊວງ ໃຫ້ມີຜົນສຳເລັດຢ່າງຈົບງາມ. ໃນນີ້ແມ່ນໄດ້ຖືເອົາວຽກງານຂະບວນການເຮັດໃຫ້ສະພາບມີຄວາມສະຫງົບໃນຂອບເຂດຫ້ອງວ່າການກະຊວງປ້ອງກັນປະເທດຮັບຜິດຊອບເປັນພື້ນຖານ. ດ້ານຂະບວນການປັບປຸງກໍ່ສ້າງກຳລັງ ແມ່ນໜ້າທີ່ໜຶ່ງທີ່ສຳຄັນຂອງວຽກງານພັກ, ວຽກງານການເມືອງໃນກອງທັບປະຊາຊົນລາວ. ດັ່ງນັ້ນ, ພວກເຮົາໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບໃນທົ່ວຫ້ອງວ່າການກະຊວງ ຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິ, ຄຳສັ່ງ ແລະ ຂໍ້ກຳນົດ, ກົດລະບຽບຂອງກອງທັບ ແລະ ຊຸກຍູ້ຂະບວນການປິ່ນອ້ອມໜ້າທີ່ການເມືອງຂອງຫ້ອງວ່າການກະຊວງ, ເປັນຕົ້ນແມ່ນຂະບວນການຫັດແອບສິລະປະຍຸດ ແລະ ຍຸດທະວິທີ, ຂະບວນການແຂ່ງຂັນກິລາ, ສິລະປະ, ວັນນະຄະດີ, ຂະບວນການອອກແຮງງານລວມໝູ່, ສະຖານທີ່ຄ້າຍຄູ ຕາມຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ມີຄວາມເປັນລະບຽບຈົບງາມ. ວັນປະຫວັດສາດສຳຄັນນີ້, ນອກຈາກນັ້ນ ຍັງໄດ້ຮັບປະກັນທາງດ້ານຂະບວນການປັບປຸງຄ້າຍຄູ, ທີ່ຢູ່ອາໄສ, ພະລາທິການ, ປົກປັກຮັກສາພາຫະນະເຕັກນິກຢ່າງຕໍ່ເນື່ອງ. ເນື່ອງໃນໂອກາດອັນທີ່ມີຄວາມໝາຍຄວາມສຳຄັນນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ບັນດາທ່ານການນຳພັກລັດ, ພະນັກງານປະຕິວັດອາວຸໂສບຳນານ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ນາຍ ແລະ ພົນທະຫານໃນທົ່ວກອງທັບປະຊາຊົນລາວ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມອັນສົມບູນ, ມີຄວາມຜາສຸກ, ພ້ອມກັນອອກແຮງແຂ່ງຂັນ ສ້າງຜົນງານຄຳນັບຮັບຕ້ອນສາມວັນປະຫວັດສາດຂອງພັກ, ຂອງຊາດ ໃນປີ 2025 ໃຫ້ເປັນຂະບວນຟົດຟື້ນກວ້າງຂວາງ ແລະ ພ້ອມກັນເຮັດສຳເລັດໜ້າທີ່ວຽກງານ. ຂໍຂອບໃຈ.